ອັນນີ້ຊິເປັນຄລິບທີ່ເຮົາຖ່າຍອອກມາແລ້ວ. ໄປ ດຽວພອຍພາທຸກຄົນໄປເບິ່ງເບື້ອງຫຼັງເດີ. ບັນຍາກາດຕອນນີ້ກໍຄືຕາເວັນຊິຕົກດິນແລ້ວເດີທຸກຄົນ. ເຮົາມາຖ່າຍໃກ້ໆໜອງນ້ຳ. ຕອນນີ້ເຮົາກໍໄດ້ມາເຊັກມຸມກ້ອງເຊັກຫຍັງເນາະ. ຕອນນີ້ກໍບໍ່ຮູ້ວ່າຊິເຮັດຈັ່ງໃດເນາະ, ຕາເວັນກໍໃກ້ຊິຕົກດິນ ໃກ້ຊິຄ່ຳ ໃກ້ຊິມືດແລ້ວ, ເຊັກນັ້ນເຊັກນີ້ກໍຍັງບໍ່ທັນແລ້ວຢູ່ທຸກຄົນ. ຄລິບຕົ້ນໜ້ານີ້ ຖ້າທຸກຄົນຢາກເບິ່ງ ກົດເຂົ້າມາເບິ່ງໃນຊ່ອງໄດ້ເດີ ເພາະວ່າສາກນີ້ ແລະ ມຸມນີ້ ເຮົາຊິຖ່າຍເປັນຄລິບທີສອງ. ທຸກຄົນລຸ້ນແມ່ນບໍ່ວ່າຄລິບທີສອງມັນຊິອອກມາຈັ່ງໃດ? ພອຍກໍລຸ້ນຄືກັນ. ປະທຸກຄົນ ເຮົາມາລຸ້ນນຳກັນເນາະ. ບັນຍາກາດຕອນນີ້ກໍໃກ້ຊິຄ່ຳໃກ້ຊິມືດແລ້ວເນາະ, ກໍຈັກຊິເຮັດຈັ່ງໃດ ເຕັ້ນຈັ່ງໃດກໍຍັງບໍ່ໄດ້, ເຕັ້ນຕັ້ງຫຼາຍເທື່ອແລ້ວເດ້ທຸກຄົນ. ພອຍກໍໄດ້ເບິ່ງຄລິບໄປນຳ ຟັງເພງໄປນຳ ຊ້ອມໄປນຳ ແຕ່ກໍບໍ່ໄດ້. ຊ້ອມໄປຊ້ອມມາ ພອຍກໍຮູ້ສຶກວ່າເມື່ອຍໆ ແລ້ວກໍມານັ່ງພັກສັກແປັບໜຶ່ງ ແລ້ວກໍຊິໄປຊ້ອມຕໍ່. ເຢ້ໆ ທຸກຄົນ ຫຼັງຈາກທີ່ພອຍໄປເຊັກເບິ່ງຄລິບ ຄລິບມັນໄດ້ແລ້ວເນາະ, ແລ້ວເຮົາກໍຊິເດີນທາງກັບເມືອຫ້ອງແລ້ວ. ບ່ອນທີ່ເຮົາເຂົ້າມາຖ່າຍກໍຊິມີປ່າຫຍ້າແບບນີ້ເນາະທຸກຄົນ. ຕອນນີ້ຕາເວັນກໍຕົກດິນແລ້ວເດ້ນີ້. ເອົາຕົງໆເດີທຸກຄົນ ເກືອບບໍ່ໄດ້ຄລິບເນາະ. ຕອນນີ້ເຮົາກໍເດີນທາງກັບຫ້ອງ. ກັບຫ້ອງກໍບໍ່ທຳມະດາເດ້ ຈະອີ່ຫຍັງມາລຸງພຸງພົວເຕັມໄປເບິດ. ເຂົ້າກັບເຈົ້າແນວນີ້ກໍງາມໆ ທຸກຄົນ. ຕອນນີ້ແມ່ນກຳລັງຊິສຸກແລ້ວ. ທຸກຄົນຢ່າລືມເດີ ກົດເຂົ້າມາເບິ່ງຄລິບຂອງພອຍໃນໂປຣໄຟລ໌ພອຍໄດ້.